ດີ ເຮົາມາແກ້ຕໍ່ຂໍ້ທີ 14 ເນາະ. ຄຳຖາມເຂົາວ່າ ຄົນຜູ້ໜຶ່ງສູງ 1.6 ແມັດ ຢືນຢູ່ຕໍ່ໜ້າແວ່ນ MN ຕາມທິດຕັ້ງ ເພື່ອແຍງເບິ່ງແຕ່ຫົວຮອດຕີນ. ຕາຂອງລາວຢູ່ຫ່າງຈາກຈອມຫົວ 10 ຊັງຕີ. ໜຶ່ງ ຈົ່ງຄິດໄລ່ລວງສູງໜ້ອຍສຸດຂອງແວ່ນ. ສອງ ຄິດໄລ່ໄລຍະຫ່າງອັນໜຶ່ງສຸດລະຫວ່າງຂອບເບື້ອງລຸ່ມຂອງແວ່ນ ແລະ ພື້ນເຮືອງ. ສາມ ໄລຍະຍາວຕ່າງໆທີ່ກ່າວມາຂ້າງເທິງນັ້ນ ຈະຂຶ້ນກັບໄລຍະຫ່າງຂອງແວ່ນ ແລະ ຄົນແຍງແວ່ນບໍ່? ເຮົາແກ້ນະ ແກ້ ເຂົາໃຫ້ມາແມ່ນ AO ເທົ່າກັບ 10 ຊັງຕີ AB ເທົ່າກັບ 1.6 ແມັດ ເຮົາປ່ຽນເປັນຊັງຕີ ຈະແມ່ນປ່ຽນເປັນຊັງຕີໄດ້ 160 ຊັງຕີ. ເຮົາມາເບິ່ງຮູບນີ້ ນີ້ແມ່ນຈອມຫົວ. ເວລາເຮົາເບິ່ງມາກະທົບໃສ່ກັບແວ່ນ ແລ້ວສະທ້ອນມາກັບຕາ ຈະເຫັນຈອມຫົວ. ເວລາຕີນນີ້ເນາະ ນີ້ແມ່ນຕີນ ກະທົບໃສ່ແວ່ນນະ ຈະສະທ້ອນໃສ່ຕາ ຈະເຫັນຕີນ. ແຕ່ເຂົາວ່າ AO ເທົ່າກັບ 10 ຊັງຕີ AO ນີ້ເທົ່າກັບ 10 ຊັງຕີ AB ເທົ່າກັບ 160 ຊັງຕີ 1.6 ຊັງຕີກໍໄດ້. AA ຫາ B ນີ້ເທົ່າກັບ 160 ຊັງຕີ. ເວລາເຮົາມາ ຂໍນະ ຢາກໄດ້ຮູບນີ້ນະ ຢາກໄດ້ CD ສະນັ້ນເຮົາມາວາງນີ້ນະ CD ກັບ ບັດນີ້ເຮົາຍັງບໍ່ຮູ້ DE ເຮົາມາຊອກ CD ຈາກຮູບ OBCD OBCD ເຮົາໄດ້ ຊຶ່ງເຮົາຮູ້ວ່າ CD ເທົ່າກັບ BO CD ນີ້ເທົ່າກັບ BO ຊຶ່ງເຮົາຮູ້ວ່າ BO ນີ້ເທົ່າກັບ AB ລົບ AO BO ນີ້ເທົ່າກັບ AB ລົບກັບ AO AB ເຂົາໃຫ້ມາແມ່ນ 160 AO ນີ້ເທົ່າກັບ ເຂົາໃຫ້ມາແມ່ນ 10 ຊັງຕີ. ເວລາເຮົາຫັນລົບກັນ ຈະໄດ້ 150 ຊັງຕີ. ເຮົາມາຊອກ DE ຊອກ DE ຈາກຮູບ BODE BODE ຊຶ່ງເຮົາເຫັນວ່າ DE ນີ້ເທົ່າກັບ BO ສ່ວນສອງ DE ນີ້ເທົ່າກັບ BO ສ່ວນສອງ BO ສ່ວນຫານກັບສອງ BO ນີ້ເທົ່າກັບ ເຮົາຄິດໄລ່ມາ 150 ສ່ວນກັບສອງ ເທົ່າກັບ 75 ຊັງຕີແມັດ. ທາງການແກ້ຂໍ້ທີ 14 ເປັນເທົ່ານີ້.